ສະບາຍດີທຸກຄົນ ຕອນນີ້ເຮົາຢູ່ທີ່ໜ້າສະຖານທູດ. ມື້ນີ້ເປັນວິດີໂອແບບບໍ່ຄ່ອຍຕັ້ງໃຈປານໃດເນາະ ເພາະວ່າມີແຂກພິເສດເນາະ ມາຢ້ຽມເຮົາ ແຕ່ວ່າລາວບໍ່ໃຫ້ເຮົາຖ່າຍເນາະ ເຮົາກໍຈະແບບ ວືບ ເຫັນບໍ່ ເຫັນບໍ່ ວືບ ເຮົາໃຫ້ເຫັນໜ້ອຍໜຶ່ງເນາະ ເອື້ອຍແຄດຂອງເຮົາເນາະ ລາວອຸດສ່າມາແຕ່ໄກ ເພາະສະນັ້ນເຮົາກໍເລີຍຈະມາເຮັດອີ່ຫຍັງກິນໜ້ອຍໜຶ່ງ ເຊິ່ງເມນູກໍຄືໄກ່ເຜັດ ໄກ່ເຜັດເກົາຫຼີທີ່ເຮົາຢາກກິນເນາະ ເຮົາເອງຢາກກິນ ແລ້ວກໍຈະຕຳເຂົ້າປຽກກິນ ແຕ່ວ່າກ່ອນອື່ນເຮົາຈະໄປຊື້ອຸປະກອນກ່ອນວ່າໄກ່ເຜັດເຮັດໃດ ເຮົາບໍ່ເຄີຍເຮັດ ແຕ່ກະຈະລອງເຮັດເບິ່ງເດີ. ນີ້ເກີບຄູ່ ເກີບຄູ່ ເຄີຍເຫັນບໍ່? ແບບນີ້ເຮົາກໍອອກບ້ານໄດ້ເນາະ ກຳລັງຍ່າງໄປຊຸບເປີມາເກັດ. ຕອນນີ້ກຳລັງຢືນຖ້າຈ່າຍເງິນເນາະ ສິ່ງທີ່ເຮົາໄດ້ກໍຈະປະມານນີ້. ຕອນນີ້ເຮົາມາຢູ່ຫ້ອງແລ້ວ ແລ້ວເຮົາກໍກຳລັງຈະເລີ່ມຕົ້ນການເຮັດໄກ່ຂອງເຮົາ. ອັນນີ້ເປັນເຮືອນຄົວ ກໍຈະຮົກໜ້ອຍໜຶ່ງ. ນີ້ເປັນອຸປະກອນຂອງເຮົາເນາະ ໄກ່ ໄກ່ສອງແພັກພຸ້ນນະ ສອງຄົນ ຊອດໝາກເລັ່ນເນາະ ເຮົາກໍບໍ່ຮູ້ວ່າເຮົາຈະຕ້ອງມີຫຍັງ ເຮົາກໍຊື້ມາໝົດ ແລ້ວກະນີ້ໆ ມີແປ້ງ ແປ້ງກອບ ເອົາໄວ້ຈືນ ແລ້ວກະໂຄຈິຈັງ ແຕ່ບໍ່ຮູ້ວ່າມັນແມ່ນໂຄຊູຈັງບໍ່ ໜ້າຈະແມ່ນຫັ້ນແຫຼະ ມັນຂຽນໃສ່ຂ້າງໂກເກີ ແລ້ວກະເຮົາກໍຈະມີພວກໝາກເຜັດພວກຫຍັງແຫຼະ ແຕ່ມາເບິ່ງວ່າມັນຈະເປັນຈັ່ງໃດເນາະ. ມາເບິ່ງເລີຍ ເຫັດມັນອອກຫວານໆ ເອົາ ອອກຫວານໆ ນີ້ຄືວ່າລົດຊາດເປັນຫຍັງ? ເອີ ໃສ່ໝົດເລີຍ ບໍ່ເຜັດດອກ ເພາະວ່າມັນກໍເໝາະກັບໄກ່ກິນໄດ້ ແຕ່ວ່າເຮົາຈະໃສ່ພິກປົ່ນເພີ່ມ. ອັນນີ້ເຮົາໃສ່ເຄິ່ງໜຶ່ງກ່ອນເນາະ ແລ້ວແຕ່ອັນນີ້ເຮົາໃສ່ໝົດເນາະ. ໄອ້ແຄດເຮົາບອກໃຫ້ຢືນ ຢືນແໝ ແມ່ນຫຍັງຄືນັ່ງກໍ ເຮົາບອກໃຫ້ຢືນແໝ ໄດ້ຊ່ຳນີ້ ບໍ່ຖ້າອີກແລ້ວເນາະ ຈັ່ງໃດກໍວ່າເຮົາຊິເຈັບທ້ອງ ບໍ່ ກໍບໍ່ດອກ ປຸງເລີຍ ປຸງເລີຍ ເຮົາຈະເປັນຜູ້ຖ່າຍວິດີໂອທີ່ດີ. ເຮົາຊື້ມາທັງໝົດ ທີ່ເຮົາຊື້ມາໃຫ້ນີ້ເນາະ ໝົດ 1,200 ເຢນ ກໍປະມານ 100,000 ນີ້ແຫຼະ ເງິນກີບ ເທົ່ານີ້ໜຶ່ງ ຄັນໄລ່ເປັນເງິນກີບແລ້ວກະ ໂອ້ຍ ໂອ້ຍ ຢ່າໄລ່ເລີຍ ຄັນໄລ່ເປັນເງິນກີບຈັ່ງຊີ້ ໄປກິນຢູ່ບ້ານກໍໄດ້ ດຽວຄິດຫາຢູ່ລາວເລີຍ. ໝາກພິກໄທນະ ໃສ່ຫຼາຍໂລດ ໂອ້ my god ຫຼາຍເດ້ ຄົນມັນເລີຍ ເຮົາຕ້ອງປຸງນ້ຳຕານອີ່ຫຍັງ ແປ້ງນົວ ຄືຢູ່ເດ້ເນາະ ຄື ເຮົາກໍວ່າມັນຄືຢູ່ ເອົາໃສ່ຕື່ມບໍ່? ນ້ຳຕານຫວາ? ນ້ຳມັນຫອຍບໍ່? ເອີ ນ້ຳມັນຫອຍ ນ້ຳມັນຫອຍນຳ ນ້ຳຕານໜ້ອຍໜຶ່ງກ່ອນ. ສະຫຼຸບຄືໃສ່ທຸກຢ່າງທີ່ມີ. ແມ່ນໆ ເຮົາຄິດຫຍັງອອກ ເຮົາກໍຈະແບບເອົາມາໃສ່ເທາະ ອີ່ຫຍັງປະມານນີ້. ຕອນນີ້ເຮົາກຳລັງຈະເອົາໄກ່ມາຈຸບແປ້ງເນາະ ແຕ່ຈະໃສ່ນ້ຳໜ້ອຍໜຶ່ງ ເພື່ອເອົາໄປທອດໜ້ອຍໜຶ່ງກ່ອນ ແລ້ວຄ່ອຍເອົາມາຄຸກກັບຊອດ. ໂອເຄ. ໂອ້ ຄື ຟັງສຽງ ຟັງສຽງ. ໂອ້ ສຽງມັນແມ່ ສຽງມັນເປັນຕາແຊບຂະໜາດ. ເບິ່ງແມ່ ເບິ່ງແມ່ ແດງຈ້າເລີຍ. ແບບເຮົາບໍ່ແມ່ນເຜັດເກົາຫຼີເດ້ ເຮົາເຜັດໝາກເຜັດລາວຫັ້ນນະ. ເຂົ້າໃຈຄຳວ່າເຜັດໝາກເຜັດລາວບໍ່? ມັນແບບວ່າ ບໍ່ຖອກທ້ອງໄດ້ ມັນ ໂອ້ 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 ມັນຫຼຸດອີ່ຫຼີນະ ໃຊ້ເຫຼັກຄີບນີ້ນະ. ຜ່ອນໄຟ ຜ່ອນໄຟບາດນີ້ນະ ຄ່ອຍໆໂລດ ຄ່ອຍໆໂລດ. ທຸກຄົນ ໄກ່ເຜັດຂອງເຮົາຮຽບຮ້ອຍແລ້ວ ເສັດສົມບູນ. ໂອ້ ດູຊອດ ດູຊອດ ແບບບໍ່ໄດ້ຕັ້ງໃຈ ບໍ່ໄດ້ມີສູດມີເສັ້ນຫຍັງໃດ ແບບເຫັນແບບວ່າມັນໜ້າຈະເປັນຫຍັງຊີ້ ກໍໄປຈັ່ງຊີ້ເລີຍ. ເຮົາຈະອ່ານອິນເຕີເນັດມາໜ້ອຍໜຶ່ງເນາະ ແຕ່ເຮົາກໍບໍ່ມີເຄື່ອງປຸງຄົບ. ເຂົາເຈົ້າວ່າໃຫ້ໃສ່ນ້ຳຜອກນ້ຳເຜິ້ງຫຍັງ ເຮົາກໍບໍ່ຮູ້ເລື່ອງ ເຮົາກໍໃສ່ນ້ຳຕານໄປເລີຍ. ເອົາລະເນາະ ປົກກະຕິຕ້ອງມີຖົງມືແມ່ນບໍ່? ເຮົາຈະໃຊ້ມືແບບນີ້. ມັນຮ້ອນ ເອົາເດີ. ແຊບແລ້ວອະ. ໄດ້ກິນຜົງລາບບໍ່? ເຜັດບໍ່? ເຜັດ. ໄອ້ເຄສເຮົາວ່າມັນເຜັດໄດ໋. ໄຫວບໍ່ນີ້? ແປດຜູ້ໃດ? ແຕ່ວ່າແຊບໄດ໋. ໂອເຄ. ຈັ່ງໃດທຸກຄົນກະຢ່າລອງເອົາສູດໄປເຮັດເບິ່ງເດີ. ເພາະໝາຍເຖິງ ຈັ່ງໃດທຸກຄົນກະລອງເອົາສູດໄປເຮັດເບິ່ງເດີ ເພາະວ່າມັນກະແຊບ. ເຮົາຄິດວ່າເຮົາເຫັນຫຍັງເຮົາກະເອົາມາໃສ່ໄດ້ເນາະ ເພາະວ່າອາຫານນີ້ເຮັດໄດ້ທຸກຢ່າງເນາະ ຖ້າເຮົາມີເຄື່ອງປຸງ. ຈັ່ງໃດກະນົວໆ ສະໄຕອ້າຍລາວກິນນັ້ນແຫຼະ ນົວໆ. ໃຜບໍ່ບອກເພີ່ມແປ້ງນົວ. ໂອເຄເນາະ ກະຖືວ່າຜ່ານເນາະເທື່ອນີ້. ເອົາມືເປື້ອນ. ກະຖືວ່າເຮົາຜ່ານເນາະມື້ນີ້ເນາະ. ບາຍບາຍ ເຈີກັນວິດີໂອພິເສດໜ້າກັບແຂກຮັບເຊີນຄົນຕໍ່ໄປຂອງເຮົາເນາະ. ບໍ່ຮູ້ວ່າແມ່ນໃຜ ແຕ່ວ່າມື້ນີ້ຂອບໃຈອ້າຍເຄສເນາະ. ເຂົ້າກ້ອງອີກບໍ່? ບໍ່ມີຫຍັງ. ໂອເຄ ບາຍບາຍ ບາຍບາຍ. ດຽວກັບມາທີ່ໄກ່ກ່ອນ.